ບໍ່ໄດ້ຂຶ້ນໄປນີ້ກໍ ໂອ້ 22 ກວ່າປີພີ່ນ້ອງເອີຍ ຕອນເປັນບ່າວພຸ້ນແຫຼະ. ຄວາມສູງຂອງອະນຸສາວະລີແມ່ນ 49 ແມັດ. ກາງເວັນແບບຊີ້ແຂກກໍຈະບໍ່ຫຼາຍປານໃດ ເພາະວ່າອາກາດຮ້ອນ. ເປັນຫຍັງ? ເພາະວ່າເພິ່ນເອົາພະປະຕິສັງຂອນມາຢູ່ຈຸດນີ້ ເພາະ ແລ້ວ. ສະບາຍດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນນານາ. ພົບກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມ ຈະພາຜູ້ຊົມຂຶ້ນໄປປະຕູໄຊພີ່ນ້ອງ. ນີ້ທີ່ທ່ານຜູ້ຊົມເຫັນຢູ່ໃນນີ້ ມື້ນີ້ກໍເປັນວັນທີ 4 ເດືອນ 3 ປີ 2026 ໃຊ້ເວລາວ່າງໆ ພີ່ນ້ອງ ມື້ພັກມື້ຜ່ອນ. ໂອ້ ຕອນນີ້ກໍເວລາ 12 ໂມງ ຖືວ່າອາກາດຮ້ອນພໍສົມຄວນຢູ່ໃນນະຄອນຫຼວງວຽງຈັນ ເຊິ່ງຈະໃກ້ຈະຮອດປີໃໝ່. ຕອນນີ້ຂ້າພະເຈົ້າຢືນຢູ່ນີ້ບ່ອນສະຖານີ ຫຼືວ່າສະຖານີລົດເມ BRT ຈະຂຶ້ນໄປເຖິງພຸ້ນແຫຼະ ປະຕູໄຊ ເບິ່ງວ່າໃນປີ 2026 ຈະເປັນແນວໃດ. ຂ້າພະເຈົ້າກໍເຄີຍໄດ້ຂຶ້ນປະຕູໄຊນີ້ ພູ້ ຫຼາຍປີພໍສົມຄວນພີ່ນ້ອງ ແຕ່ປີ 2004 ສະແດງວ່າໄດ້ 22 ປີຜ່ານມາ ແຕ່ 2004 ດຽວນີ້ 2026 ລະ ໄດ້ 22 ປີລະ ບໍ່ໄດ້ຂຶ້ນປະຕູໄຊພີ່ນ້ອງ. ມື້ນີ້ຈະນຳພາທ່ານຜູ້ຊົມໄປຂຶ້ນປະຕູໄຊກ່ອນ ວ່າຈະເປັນແນວໃດ ແລ້ວກະປີເທົ່າໃດ. ດຽວນີ້ບໍ່ທັນຮູ້ວ່າປີເທົ່າໃດຂຶ້ນປະຕູໄຊ. ອາກາດກໍຄ່ອນຂ້າງຢາກຮ້ອນນະພີ່ນ້ອງເອີຍ ມັນເປັນເດືອນ 5 ລາວ ເດືອນ 4 ສາກົນ ເດືອນ 5 ລາວ. ຂ້າມທາງກ່ອນພີ່ນ້ອງ ຄືວ່າລົດກໍບໍ່ໄດ້ຫຼາຍປານໃດໃນຊ່ວງຍຸກນີ້ພີ່ນ້ອງເອີຍ ນ້ຳມັນແພງແທ້ໆ ກໍເລີຍວ່າຄົນກໍບໍ່ໄດ້ຫຼາຍ. ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນດາຈະນຳພາທ່ານຜູ້ຊົມນີ້ໄປຮັບຊົມບັນຍາກາດແບບຮ້ອນໆ ຈະໆ ພີ່ນ້ອງເອີຍ. ທີ່ຈິງແລ້ວຢູ່ໃນຂອບເຂດບໍລິເວນປະຕູໄຊນີ້ ຄົນຈະຫຼາຍໃນຍາມຫົວແລງ ຍາມຫົວແລງເດີພີ່ນ້ອງເດີ. ມາຮັບຊົມຍາມຫົວແລງ ເພິ່ນກໍຈະໄດ້ມີການເປີດໄຟ ເປີດໄຟ ເປີດນ້ຳພຸ ສວຍງາມຂຶ້ນ. ອໍ ລົດ BRT ມາແລ້ວ. ກໍຖືວ່າໃນຊ່ວງນີ້ຮູ້ສຶກວ່າມີຄົນໂດຍສານຫຼາຍເດ້ພີ່ນ້ອງ ໃນຍຸກນ້ຳມັນແພງນີ້ ທີ່ວ່າແລ່ນຢູ່ຕາມສາຍທາງນີ້ກໍມີ ນີ້ເຫັນບໍ່ ມີຜູ້ຄົນຫຼາຍຂີ່ລົດ BRT ຢູ່ໃນຈຸດນີ້. ກໍມີຄົນລັດຂຶ້ນໃນແຕ່ລະຈຸດ ນັ້ນກໍເປັນສະຖານີປະຕູໄຊ. ເຫັນບໍ່ ນັກທ່ອງທ່ຽວຈາກຕ່າງປະເທດກໍໄດ້ມາຮັບຊົມ ມາເລາະ. ບັດນີ້ເບິ່ງວ່າຈະຂຶ້ນໄປເທິງກ່ອນ ຈະເປັນແບບໃດ. ຂຶ້ນໄປເບິ່ງເທິງ ເພາະວ່າບໍ່ໄດ້ຂຶ້ນໄປນີ້ກໍ ໂອ້ 22 ກວ່າປີພີ່ນ້ອງເອີຍ ຕອນເປັນບ່າວພຸ້ນແຫຼະ ປະຕູໄຊແຫ່ງນີ້. ຕອນນັ້ນຫັ້ນເດີ່ນນີ້ກໍຍັງບໍ່ໄດ້ປັບປຸງແບບນີ້ເດ້ພີ່ນ້ອງ ນ້ຳພຸກໍບໍ່ທັນມີ ແຕ່ວ່າບໍ່ໄດ້ອັດເປັນວິດີໂອໄວ້ດອກ ຕອນນັ້ນກໍບໍ່ມີກ້ອງຖ່າຍຮູບ ກໍເລີຍວ່າສາມາດໄປເບິ່ງຍ້ອນຫຼັງກໍໄດ້ພີ່ນ້ອງ ປະຕູໄຊຍ້ອນຫຼັງ ໄປເບິ່ງກັນວ່າປີເທົ່າໃດແລ້ວເດ້. ຊິຂຶ້ນໄປປະຕູໄຊ ນີ້ມາໃນນີ້ກໍຖືວ່າລົມພັດເຢັນດີ ເຢັນໂວ້ຍໆ ພີ່ນ້ອງເອີຍ. ສັງເກດທາງພື້ນ ສວຍງາມ. ໂອ້ ນີ້ກໍຈະເປັນພື້ນທາງປະຕູໄຊພີ່ນ້ອງ ກໍຖືວ່າອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມມາຮັບຊົມຢູ່ໃນປັດຈຸບັນນີ້. ສວຍງາມ ເອົາມຸມ 360 ອົງສາມາໃຫ້ທ່ານຜູ້ຊົມເບິ່ງ. ບັດນີ້ຈະພາທ່ານຜູ້ຊົມຂຶ້ນໄປທາງເບື້ອງເທິງຈະເປັນແບບໃດ. ຜູ້ນັ້ນກໍຈະເປັນຖະໜົນລ້ານຊ້າງ ຈະຮອດຫໍຄຳ. ໂອ້ ລົມພັດວິວໆ ພີ່ນ້ອງ. ສະບາຍດີ. ຂຶ້ນໄປຢາມປະຕູໄຊມັນກໍ ຮັບ ຮະ ຄົນລາວ ບໍ່ໄດ້ຂຶ້ນ 22 ປີເລີຍ. ນີ້ຄັບ ວັນນີ້ຈະຂຶ້ນໄປຊົມຮ້ານຂີດຂຽນ ປີໜຶ່ງ 5000 ກີບເນາະ. ດຽວນີ້ສະບາຍ ຂຶ້ນມາເລີຍເດລິນ ຂຶ້ນໄປປະຕູໄຊກ່ອນ. 22 ປີຜ່ານໄປ ຫາກໍມາຂຶ້ນໃນປີ 2026 ມື້ນີ້ກໍເປັນວັນທີ 4 ເດືອນ 4 2026 ຄືທ່ານຜູ້ຊົມເຫັນຢູ່ໃນຈຸດນີ້ ແນມລົງໄປກໍຈະມີນັກທ່ອງທ່ຽວ ແລ້ວກໍທັງມີນ້ອງໆນັກສຶກສາກໍໄດ້ມາແລ່ນ ມາເບິ່ງ ມາຖ່າຍຮູບ. ເຢັນດີເດ້ພີ່ນ້ອງ ຢູ່ໃນຈຸດນັ້ນຖືວ່າເຢັນດີ. ລົມພັດວິວໆເລີຍ. ເຖິງວ່າອາກາດທາງເບື້ອງນອກຮ້ອນ ແຕ່ມາຢູ່ນີ້ນະ ລົມພັດເຢັນດີ. ໂອ້ ສວຍ ເປັນນັກປະຕິມາກຳທີ່ສ້າງໄວ້ໃນສະໄໝນັ້ນພີ່ນ້ອງ. ຂຶ້ນມານີ້ລະວັງເດີພີ່ນ້ອງເອີຍ ຢ່າຂີດຂຽນໃສ່ຝາເດັດຂາດ ຂຽນໃສ່ແລ້ວມັນບໍ່ງາມ. ຊັ້ນໜຶ່ງລະ ຂຶ້ນໄປຕິກໆ ພີ່ນ້ອງ. ແຕ່ລະຈຸດແຕ່ລະບ່ອນເພິ່ນກໍໄດ້ຂຽນໄວ້ຫ້າມຂີດຂຽນໃສ່. ໂອ້ ຊິກແຊັກ ຊິກແຊັກ 5,000 ກີບພີ່ນ້ອງ. ປອດອອກໄປ ປອດອອກໄປນີ້ ຄົນນ້ອຍໆ ເຂົ້າໂຕລີ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີພີ່ນ້ອງ. ກໍເອົາພາບບັນຍາກາດໃນປີ 2026 ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຂຶ້ນມາໃນຈຸດໜຶ່ງທີ່ວ່າທາງຂຶ້ນ ຂຶ້ນມາແຕ່ລະຊັ້ນກໍຈະມີຂຽນວ່າທາງຂຶ້ນ. ໂອ້ ມາຮອດຈຸດນີ້ກໍຈະເປັນບ່ອນນີ້ ທ່ານຜູ້ຊົມ ກໍຈະເຫັນປະຫວັດຮູບພາບເກົ່າແກ່ໃນຊ່ວງເພິ່ນກໍ່ສ້າງ ກະປະຕູໄຊນະຄອນຫຼວງວຽງຈັນ ຖືກປະດັບດ້ວຍອັນເມັດອັນຍະມະນີທາງສະຖາປັດກຳ ແລະ ບໍ່ພຽງແຕ່ເປັນອະນຸສະຖານປັດຕະຍະກຳອັນວິຈິດເທົ່ານັ້ນ ຍັງເປັນອັນ ຄືວ່າຢຸດວິດີໂອແລ້ວອ່ານໄດ້ພີ່ນ້ອງ ມີທັງພາສາລາວ ແລະ ພາສາອັງກິດ. ຂ້າພະເຈົ້າຈະເລີ່ມທາງນີ້ພີ່ນ້ອງ ນີ້ ເລີ່ມແຕ່ພີ້ໄປ ແຕ່ໄລຍະການກໍ່ສ້າງ ເຫັນບໍ່? ໃນຊ່ວງທີໜຶ່ງ ໃນປີ 1957 ອະນຸສາວະລີໄຊຊະນະ ຫຼືວ່າປະຕູໄຊ ທີ່ຈິງຊື່ເຕັມອະນຸສາວະລີໄຊຊະນະ ກໍສາມາດຢຸດວິດີໂອແລ້ວອ່ານໄດ້ເດີພີ່ນ້ອງເດີ. ພຸ້ນ ໄລຍະທີໜຶ່ງ ແຕ່ປີ 1957 ແລະ ຢຸດການກໍ່ສ້າງຊົ່ວຄາວ ຍ້ອນມີນາຍພົນກອງແລໄດ້ຍຶດອຳນາດ ບໍ່ສາມາດສ້າງໄດ້ໃນຊຸມປີ 1960 ນີ້ ຢຸດປະມານນີ້. ຄືພາບທີ່ທ່ານຜູ້ຊົມເຫັນນັ້ນກໍເປັນການກໍ່ສ້າງປະຕູໄຊຕັ້ງແຕ່ລະໄລຍະ ໄລຍະ ພີ່ນ້ອງ ຄືທ່ານຜູ້ຊົມເຫັນບໍ່ ແຕ່ລະໄລຍະ ເພິ່ນກໍບອກລະອຽດ ຄືໃນປີ 1962 ກໍຖືວ່າເປັນຊ່ວງທີສອງ ນີ້ເຫັນບໍ່ ເພິ່ນຈະເຮັດເປັນລາຍລະອຽດແບບຊີ້ 1962 ເກີດມີ ເປັນການກໍ່ສ້າງຊ່ວງທີສອງ ຕອນກໍມີນ້ຳຖ້ວມອີກ ແລ້ວກໍ່ສ້າງໃນປີ 1968 ນີ້ເຫັນບໍ່ ກໍຖືວ່າເປັນແບບຊີ້. ແລ້ວສ່ວນມາໄລຍະປີ 1993 ຈະມີຄ້ອງ ສັງເກດເພິ່ນເຮັດເປັນບລັອກນີ້ ໄລຍະປີ 2008 ໄດ້ຮັບຄ້ອງສັນຕິພາບ ແລະ ຕັ້ງຢູ່ປະຕູໄຊໃນປີ 2008 ນັ້ນເອງ. ມາຮອດປີ 2020 ມັນກໍຈະເປັນນີ້ ສັງເກດໄດ້ປັບປຸງນ້ຳພຸ ແລະ ລະບົບໄຟແສງສີ. ສະຫຼຸບກໍຄືໃນປີ 2020 ເພິ່ນໄດ້ເຮັດປັບປຸງລະບົບໄຟແສງສີ. ນີ້ເຫັນບໍ່ ໃນເບື້ອງນີ້. ບາດນີ້ຈະພາທ່ານຜູ້ຊົມອ້ອມຢູ່ໃນຈຸດນີ້ຢູ່ຄົບສີ່ດ້ານກ່ອນ, ຫຼັງຈາກນັ້ນກໍຈະຂຶ້ນໄປເບື້ອງເທິງ. ໃນພາບເບື້ອງນີ້ກໍຈະເປັນຄວາມໝາຍຂອງປະຕູໄຊພີ່ນ້ອງ. ກໍຖືວ່າອະນຸສາວະລີດັ່ງກ່າວນີ້ສ້າງຂຶ້ນໃນເພື່ອສະເຫຼີມສະຫຼອງປະເທດລາວໄດ້ຮັບເອກະລາດຈາກການປົກຄອງຝຣັ່ງເສດໃນປີ 1953 ໃນເບື້ອງຕົ້ນເອີ້ນວ່າອະນຸສາວະລີ ເຊິ່ງມີຄວາມໝາຍວ່າຂອງຂວັນຈາກເພື່ອນ. ອະນຸສາວະລີໄດ້ປ່ຽນຊື່ມາເປັນປະຕູໄຊ ຫຼື Victory Gate ເຊິ່ງເປັນການໃຫ້ກຽດແກ່ທະຫານລາວຈຳນວນຫຼາຍທີ່ໄດ້ມອບຊີວິດຂອງເຂົາເຈົ້າໃນສົງຄາມປົດປ່ອຍເອກະລາດ. ປະຕູໄຊໝາຍເຖິງປະຕູໄຊຊະນະ ເປັນອະນຸສະຖານແກ່ໄຊຊະນະຂອງສົງຄາມ ແລະ ອະນຸສອນແກ່ທະຫານທີ່ຕາຍໃນສົງຄາມໂລກຄັ້ງທີສອງ ແລະ ສົງຄາມກັບຈັກກະພັດຝຣັ່ງໃນປີ 1949 ນັ້ນເອງ. ນີ້ເຫັນບໍ່ ຮູບພາບຕ່າງໆ ຊ່ວງເມື່ອກ່ອນກໍມີການປະທ້ວງນະພີ່ນ້ອງນະ. ເບິ່ງຮູບພາບເນາະ ເປັນການປະທ້ວງ ສັງເກດ. ໃນສ່ວນເບື້ອງນີ້ກໍຈະເປັນພາສາອັງກິດ ຄຳວ່າທີ່ມາຂອງປະຕູໄຊ. ກໍຖືວ່າການວັດແທກໃນປະຕູໄຊເນາະ ຈະມີຄວາມກວ້າງອະນຸສາວະລີນີ້ຢູ່ດ້ານລະ 24 ແມັດ, ຄວາມກວ້າງຂອງປະຕູທາງເຂົ້າດ້ານລະ 8 ແມັດ, ຄວາມສູງຂອງອະນຸສາວະລີແມ່ນ 49 ແມັດ. ອະນຸສາວະລີປະກອບມີເຈັດຊັ້ນ. ອະນຸສາວະລີມີຂັ້ນໄດທັງໝົດ 197 ຂັ້ນ. ງົບປະມານໃນການກໍ່ສ້າງໃນໄລຍະນັ້ນແມ່ນ 63 ລ້ານກີບ. ໂອ້ ກໍຖືວ່າສົມຄວນ 63 ລ້ານກີບໃນສະໄໝປີ 1657 ຫາ 68 ກໍຖືວ່າສົມຄວນເດ້ພີ່ນ້ອງ ໃນປີນັ້ນນີ້ ໃນຊ່ວງກໍ່ສ້າງ ເກີດມີນ້ຳຖ້ວມອີກເດ້ພີ່ນ້ອງ. ກໍຖືວ່າເຮົາຄົນລຸ້ນໃໝ່ກໍບໍ່ພຽງແຕ່ວ່າເຫັນເປັນຮູບພາບທີ່ເພິ່ນໃຫ້ຊົມຢູ່ໃນນີ້ ຖືວ່າມູນຄ່າພໍແລ້ວ 63 ລ້ານກີບ. ໂອ້ ບໍ່ທຳມະດາ. ກໍຖືວ່າມາໃນໄລຍະປີ 1966 ຖືວ່າທີ່ມີຂ່າວວ່ານະຄອນຫຼວງວຽງຈັນເປັນນະຄອນຫຼວງທີ່ວ່ານ້ຳຖ້ວມຫຼາຍທີ່ສຸດໃນປີ 1966 ນີ້ກໍຄືເຫັນພາບນີ້ ຖືວ່າໃນນັ້ນປະຕູໄຊກໍຖືວ່າຍັງບໍ່ທັນໄດ້ສ້າງສຳເລັດ ກໍເກີດມີນ້ຳຖ້ວມ. ໃນສ່ວນນີ້ກໍຈະເປັນຕະຫຼາດເຊົ້າ ຕະຫຼາດເຊົ້າໃນປັດຈຸບັນທີ່ເປັນຫຼັງຄາສີຂຽວພີ່ນ້ອງ ບ່ອນຂາຍຄຳປັດຈຸບັນ. ນີ້ຊິເປັນບ່ອນຕີຄຳປັດຈຸບັນນີ້ ເບື້ອງນີ້ ເບື້ອງນີ້ປະມານນີ້ແຫຼະ ຕະຫຼາດເຊົ້າໃນເມື່ອກ່ອນ ວ່າສັງເກດ. ກໍຖືວ່າອີກໜຶ່ງຮູບພາບທີ່ທ່ານຜູ້ຊົມກໍສາມາດຮັບຊົມໄດ້ພີ່ນ້ອງ. ໃນນີ້ກໍຊິເປັນວັນທີ 23 ເດືອນສິງຫາ ປີ 1975 ກໍຖືວ່າເປັນວັນແຫ່ງໄຊຊະນະຂອງການປະຕິວັດລາວ ກໍຖືວ່ານີ້ການຊຸມນຸມ ກໍຈະມີພາບພາສາລາວ ສາມາດຢຸດວິດີໂອ ແລະ ອ່ານໄດ້ພີ່ນ້ອງ. ທາງລົງເບິ່ງນີ້ພີ່ນ້ອງ ທາງລົງ ໃນດ້ານທີສີ່ນີ້ກໍຈະເຫັນລາວໄດ້ຮັບຄ້ອງສັນຕິພາບໂລກໃນປີ 2008 ໃນປີ 2008 ກໍຖືວ່າເປັນຄ້ອງສັນຕິພາບໄດ້ພົບ ແລະ ຖິ່ນກຳເນີດພູເຂົາມູເຣຍ ມີຄວາມໝາຍສັນຕິພາບເລີຍ. ຄ້ອງສັນຕິພາບໂລກໃນປີ 2008 ພີ່ນ້ອງ ກໍຖືວ່າໂທມທຽບຄວາມແຕກຕ່າງລະຫວ່າງປະຕູໄຊລາວ ແລະ ຝຣັ່ງ. ນີ້ສັງເກດມີຄວາມແຕກຕ່າງກັນເດີພີ່ນ້ອງເດີ. ຂອງລາວຈະມີທາດມີຫຍັງຂຶ້ນເທິງ, ໃນສ່ວນປະຕູໄຊຝຣັ່ງນີ້ຈະເປັນແບບຊີ້ ສັງເກດເບິ່ງແບບເພີນໆ ຢາກຄ້າຍຄືກັນ, ແຕ່ວ່າຂອງຝຣັ່ງຈະເປັນຫົວຕັດແບບຊີ້ ຈະບໍ່ມີທາດຢູ່ຈອມ. ໃນສ່ວນປະຕູໄຊຢູ່ໃນນະຄອນຫຼວງວຽງຈັນຈະເປັນລັກສະນະນີ້. ນີ້ປຽບທຽບເບິ່ງນຳກັນ ເປັນແບບນີ້. ເພາະວ່າສົມທຽບຄວາມແຕກຕ່າງລະຫວ່າງປະຕູໄຊລາວ ແລະ ຝຣັ່ງແບບນີ້. ເບິ່ງພາບພີດນີ້ ຄືວ່າ ໂອ້ ຢາກຄ້າຍຄືກັນໃນສ່ວນລຸ່ມ ແລ້ວກໍເປັນການນຳສະເໜີສີ່ທິດທາງສີ່ດ້ານຢູ່ໃນຊັ້ນທີໜຶ່ງຂອງປະຕູໄຊ. ບາດນີ້ກໍຈະມາເບິ່ງ ໂອ້ ນີ້ເປັນການປະດັບຕົກແຕ່ງສະໄໝນັ້ນບໍ່ພີ່ນ້ອງ ປະຕູໄຊ ຈຸດ ບາດນີ້ຈະພາທ່ານຜູ້ຊົມຂຶ້ນໄປຊັ້ນຕໍ່ໄປພີ່ນ້ອງ. ນີ້ກໍເປັນຄະຕິເຕືອນໃຈພີ່ນ້ອງ ຄວາມຕື່ນຕາຕື່ນໃຈ ກຳລັງໃຈຖືກສ້າງຂຶ້ນໃນຮ່ວມເປັນສ່ວນໜຶ່ງຂອງຄວາມຕື່ນໃຈ ໃນຂະນະທີ່ພວກເຮົາກຳລັງສ້າງພາບລັກໃໝ່ຂອງປະຕູໄຊ. ຂໍອະໄພໃນຄວາມປະທ້ວງ ຖືວ່າເປັນນີ້ເພິ່ນມີການສ້າງພາບລັກໃໝ່ພີ່ນ້ອງ. ອັນນີ້ເປັນພາບລວມໃນເບື້ອງນີ້ ພາບລວມ ໃນສ່ວນດ້ານນັ້ນເພິ່ນເປັນການແຍກເນາະ. ບາດນີ້ຈະຂຶ້ນໄປ ໂອ້ ເບິ່ງກ່ອນ ຄືພາບທີ່ທ່ານຜູ້ຊົມນີ້ເປັນພາບຈິງເດີພີ່ນ້ອງ ພາບຈິງໃນຊ່ວງກໍ່ສ້າງແຕ່ປີ 1957 ຮອດປີ 2023 ກໍຖືວ່າໃນແຕ່ລະໄລຍະຈະເປັນແບບຊີ້ ນີ້ເພິ່ນກໍຈະມີໂຄງຮ່າງໃຫ້ເບິ່ງ ຈະມີໄມ້ແບບຢູ່ໃນນັ້ນ. ໄປ ຂຶ້ນໄປຊັ້ນຕໍ່ໄປເນາະ ນີ້ມີພັດລົມເປີດໃຫ້ອີກ ຂຶ້ນໄປອີກ ເປັນຂັ້ນໄດເລີ່ມກ່ອນ ດຽວຂຶ້ນໄປ ເອົາແບບຍາວໆໃຫ້ທ່ານຜູ້ຊົມເບິ່ງວ່າຊັ້ນທີສາມໂຕນີ້ ມາຮອດຊັ້ນທີສາມເປັນທີ່ຮຽບຮ້ອຍພີ່ນ້ອງ. ຊັ້ນທີສາມກໍຈະບອກ ມາໃນຊັ້ນທີສາມນີ້ກໍຈະພາທ່ານຜູ້ຊົມເລີ່ມຈາກນີ້ເນາະ ຈະອ້ອມເປັນມຸມ360 ອົງສາ ຄົບຮອບມາຮອດນີ້ ຂຶ້ນຢູ່ຈຸດນີ້. ຊັ້ນທີສາມກໍຈະເຫັນເປັນມໍລະດົກ ນອກຈາກນັ້ນກໍຈະເປັນຮູບພາບຕ່າງໆ ທີ່ເພິ່ນໄດ້ນຳມາສະແດງໃຫ້ເຫັນຢູ່ໃນນີ້ ຈາກຫຼວງພະບາງ ຈາກອື່ນໆ. ນອກຈາກນັ້ນແລ້ວເພິ່ນກໍຍັງມີເປັນວິດີໂອສາຍໃຫ້ທ່ານຜູ້ຊົມຈະໄດ້ມີການບັນຍາຍຕ່າງໆ. ນີ້ກໍຈະເປັນທົ່ງໄຫຫີນ ແຂວງຊຽງຂວາງ. ໂດຍລວມແລ້ວກໍຈະເປັນຮູບພາບຕ່າງໆ ຈາກວິຖີການດຳລົງຊີວິດຊົນເຜົ່າ ແລະ ການປະດິດດ້ວຍເຄື່ອງຫັດຖະກຳ ດ້ວຍສີໄມ້ລາຍມືຂອງຄົນລາວ. ເພິ່ນກໍໄດ້ມາວາງສະແດງໃຫ້ທ່ານຜູ້ຊົມແຂກທັງພາຍໃນ ແລະ ຕ່າງປະເທດທີ່ໄດ້ເຂົ້າມາຢ້ຽມຊົມປະຕູໄຊ ຫຼືວ່າອະນຸສາວະລີທີ່ນະຄອນຫຼວງວຽງຈັນນັ້ນເອງ ພີ່ນ້ອງ. ນີ້ກໍຖືວ່າເຮົາສາມາດມາຮັບຊົມ ຮັບອ່ານເບິ່ງຢູ່ໃນນີ້ໄດ້. ເພິ່ນກໍໄດ້ມີການບອກລາຍລະອຽດ ເປັນປ້າຍທີ່ຢູ່ໃນຊ່ວງກຳລັງປັບປຸງ ພີ່ນ້ອງ. ໂອ້ ມາດ່ຽວເດ້ພີ່ນ້ອງ ນີ້ກໍຖືວ່າອ້າງວ້າງເລີຍພີ່ນ້ອງ. ໃນນີ້ຄືທ່ານຜູ້ຊົມເຫັນກໍຈະເປັນສະຖານທີ່ທ່ອງທ່ຽວໃນ ສປປ ລາວ ໂດຍເລີ່ມຈາກ 2000 ປີ ແຂວງຜົ້ງສາລີນີ້. ທ່ານຜູ້ຊົມສາມາດເບິ່ງ ຖືວ່າເປັນຮູບພາບທີ່ຄຸ້ນໆຕາ ທີ່ເພິ່ນກໍໄດ້ສະແດງຢູ່ໃນວາລະສານຕ່າງໆ. ຕໍ່ໄປກໍຈະເປັນແຂວງຫຼວງນ້ຳທາ ນີ້ຈະມີທາດຄ້າຍໆຄືທາດຫຼວງ ແຂວງຫຼວງນ້ຳທາ. ຕໍ່ໄປກໍຈະເປັນແຂວງອຸດົມໄຊ ແຂວງອຸດົມໄຊນີ້ກໍຈະມີຕົ້ນໄມ້ ເຮືອນຕົ້ນໄມ້ ຫຼວງພະບາງ ຫຼວງພະບາງກໍມານີ້ ບໍ່ແກ້ວ ນີ້ຫໍຫຼັກເມືອງແຂວງຫົວພັນ ນີ້ກໍໄຊສົມບູນ. ໂອ້ ໄຊສົມບູນເປັນພູຫົວໂລ້ນເລີຍພີ່ນ້ອງ ກໍຖືວ່າຍັງບໍ່ທັນໄປເຫັນຈັກເທື່ອ. ບຸນສ້າງແຂວງໄຊຍະບູລີ ທາງແຂວງຊຽງຂວາງນີ້ກໍທີ່ຫຼັກໆກໍແມ່ນທົ່ງໄຫຫີນພີ່ນ້ອງ ທົ່ງໄຫຫີນ ເປັນບ່ອນທົດລອງເຮັດກະສິກຳ ໂດຍສະເພາະປູກຜັກປອດສານ ຈະມີວິດີໂອສະໄລໂຊການເຮັດບຸນຕ່າງໆ ການຍ່າງເດີນຂະບວນຢູ່ໃນແຕ່ລະຈຸດແຕ່ລະບ່ອນມາໃຫ້ທ່ານຜູ້ຊົມ. ມາຢູ່ນີ້ພະທາດຫຼວງວຽງຈັນນີ້ກໍຖືວ່າເປັນສິ່ງໜຶ່ງມິ່ງຂວັນຂອງຊາວລາວທີ່ທຸກຄົນກໍ ແຫຼ່ງທ່ອງທ່ຽວນ້ຳປຽນຍໍລະປາ ແຫຼ່ງທ່ອງທ່ຽວນ້ຳປຽນຍໍລະປາ ຕັ້ງຢູ່ຜືນປ່າພູເຂົາຄວາຍ ຫ່າງຈາກໃຈກາງເມືອງປະມານ 60 ກິໂລແມັດ. ແຫຼ່ງທ່ອງທ່ຽວແຫ່ງນີ້ເປີດໃຫ້ບໍລິການທີ່ຕິດພັນກັບການ ນີ້ກໍຈະເປັນພະບາດໂພນສັກ ວັດພະບາດໂພນສັກ ຈົນຖືກຂະໜານນາມ ວ່າປອດຂອງນະຄອນຫຼວງວຽງຈັນ ແລະ ໄດ້ສ້າງອາຊີບ ໃຫ້ກັບປະຊາຊົນທີ່ຢູ່ໃກ້ຄຽງ. ສວຍງາມພີ່ນ້ອງ. ຜູ້ຂ້າເອງກໍຍັງບໍ່ທັນໄດ້ໄປຈັກເທື່ອພູຜາໝານ. ມານີ້ກໍຈະເປັນຫໍໄຕປິດົກແຂວງສະຫວັນນະເຂດ ຖ້ຳຜາສຸກແຂວງສາລະວັນ. ງາມ ຖ້ຳຜາສຸກແຂວງສາລະວັນ ຫໍໄຕປິດົກແຂວງສະຫວັນນະເຂດ. ມານີ້ກໍຈະເປັນສວນເສົາຫຼັກເມືອງແຂວງສາລະວັນ ແຂວງເຊກອງ ຂໍອະໄພ ແຂວງເຊກອງ. ກອງຈຳປາສັກນີ້ຂາດບໍ່ໄດ້ກໍຄືວັດພູ ວັດພູຈຳປາສັກ ແລະ ແຂວງສຸດທ້າຍນັ້ນກໍຈະເປັນຊົນເຜົ່າລະແວແຂວງອັດຕະປືນັ້ນເອງພີ່ນ້ອງ. ນີ້ກໍຖືວ່າເປັນອີກໜຶ່ງໃນທຸກແຂວງທົ່ວປະເທດທີ່ເພິ່ນເອົາຮູບພາບຕ່າງໆຄັດຈ້ອນມາໃຫ້ທ່ານຜູ້ຊົມເຫັນຢູ່ໃນນີ້. ບາດນີ້ກໍຈະໄປທາງເບື້ອງນີ້ ໃນສ່ວນເບື້ອງນີ້ກໍຈະເປັນສະຖານທີ່ສຳຄັນໃນນະຄອນຫຼວງວຽງຈັນພີ່ນ້ອງ ກໍຖືວ່າເວົ້າໂດຍສະເພາະຢູ່ໃນນະຄອນຫຼວງວຽງຈັນ. ນີ້ກໍເປັນພະທາດຫຼວງວຽງຈັນ ນີ້ ຫໍພິພິທະພັນ ຫໍພະແກ້ວ ນີ້ວັດສີສະເກດ ນີ້ວັດສີສະເກດ ວັດອົງຕື້. ຕໍ່ໄປກໍຈະເປັນວັດອິນແປງ ວັດອິນແປງພີ່ນ້ອງ. ກໍຖືວ່າແຕ່ລະວັດແຕ່ລະວັດຈະມີປະຫວັດສາດເພິ່ນຂຽນໄວ້ຢູ່ໃນນີ້ ຈະມີທັງພາກພາສາລາວ ແລະ ພາກພາສາອັງກິດ ກໍສາມາດຢຸດວິດີໂອ ແລະ ອ່ານໄດ້. ນີ້ ໃນນີ້ກໍຈະເປັນຫໍຄຳ ວັດຊຽງຂວານ ສວນວັດທະນະທຳຊຽງຂວານ ບໍ່ແມ່ນວັດເດີພີ່ນ້ອງເນາະ. ຂ້າພະເຈົ້າເອງກໍມີແຕ່ຫຼົງວ່າວັດ ວັດບໍ່ແມ່ນ ທີ່ຈິງແລ້ວເປັນສວນວັດທະນະທຳຊຽງຂວານ ທີ່ພຸ້ນແຫຼະ ທາງເມືອງຫາດຊາຍຟອງ ນະຄອນຫຼວງວຽງຈັນພຸ້ນແຫຼະ. ເຊິ່ງວ່າສວນວັດທະນະທຳໃນຊຽງຂວານສ້າງໃນປີ 1958 ແລະ ປະກອບດ້ວຍຮູບປັ້ນຂອງພຸດທະສາສະໜາ ແລະ ຮິນດູ ທີ່ແຈກກະຈາຍຢູ່ຕາມສວນ ແລະ ຕົ້ນໄມ້ ຕັ້ງຢູ່ທາງທິດໃຕ້ຂອງນະຄອນຫຼວງວຽງຈັນ ປະມານ 28 ກິໂລແມັດ ຕິດກັບເມືອງຫາດຊາຍຟອງ ເມືອງໜອງຄາຍຂອງໄທ ເຊິ່ງສາມາດແນມເຫັນກັນໄດ້ ໂດຍມີແມ່ນ້ຳຂອງຂັ້ນກາງ ເປີດທຸກມື້ ນີ້ 8 ໂມງຫາ 16 ໂມງ 30. ນີ້ກໍຈະເປັນຕະຫຼາດກາງຄືນແຄມນ້ຳຂອງຢູ່ທາງທ່າວັດຈັນພີ່ນ້ອງ. ມີຮ້ານຂາຍເຄື່ອງຫັດຖະກຳ ເຄື່ອງເລ່ນອື່ນ. ມານີ້ກໍຈະເປັນຫໍພິພິທະພັນຜ້າແພລາວ. ນີ້ຈະຢູ່ທາງເບື້ອງຫຼັງຫໍຄຳພີ່ນ້ອງ ລາວເອັກຊາຍມິວຊຽມ. ມາສຸດທ້າຍນີ້ກໍຈະເປັນຫໍພິພິທະພັນປະທານກະສອນພົມວິຫານ ຢູ່ພຸ້ນແຫຼະ ທາງບ້ານຈອມມະນີ ທາງຫຼັກ 6 ພີ່ນ້ອງ. ນັ້ນກໍເປັນອັນນ່າ ສະຖານທີ່ສຳຄັນນະຄອນຫຼວງວຽງຈັນ. ບາດນີ້ຈະໄປທາງເບື້ອງ ກ່ອນຈະຂຶ້ນໄປຊັ້ນເທິງນີ້ກໍມາເບິ່ງ ເບື້ອງນີ້ເພິ່ນກໍໄດ້ມີການສະແດງເລື່ອງອາຫານລາວ ອາຫານລາວ ແລະ ລົດຊາດຕ່າງໆ. ນີ້ກໍຈະເປັນອາຫານລາວສະທ້ອນໃຫ້ເຫັນຄວາມໝາຍຫຼາກຫຼາຍຂອງຊົນເຜົ່າຂອງປະເທດ ແລະ ປະເທດເພື່ອນບ້ານອ້ອມຂ້າງ ນີ້ອາຫານລາວ ລາວນີ້. ສ່ວນມາທາງເບື້ອງນີ້ກໍຈະເປັນຄວາມຫຼາກຫຼາຍຂອງຊົນເຜົ່າ ມີຊົນເຜົ່າອາຄາ ນີ້ອາຄາ ຈະເປັນແບບຊີ້ການນຸ່ງຖືຂອງເພິ່ນ ນີ້ບໍ່ທ່ານຜູ້ຊົມ. ທີ່ຈິງແລ້ວຜູ້ຂ້າເອງກໍຍັງບໍ່ເຄີຍໄດ້ເຫັນຕົວຈິງຈັກເທື່ອ ການນຸ່ງຖືຂອງຊົນເຜົ່າອາຄາ ມີພຽງເຫັນແຕ່ຮູບພາບ. ນີ້ຊົນເຜົ່າລະແວ ຢູ່ທາງແຂວງເຊກອງ ແຂວງອັດຕະປືພີ່ນ້ອງ ທີ່ໄດ້ເຫັນຢູ່ໃນເມື່ອກີ້ນີ້. ມານີ້ກໍຈະເປັນຊົນເຜົ່າມົ້ງ ຈະມີຢູ່ທຸກແຂວງ. ຊົນເຜົ່າ ຕໍ່ມາກໍຈະເປັນຊົນເຜົ່າກະຕູ. ຊົນເຜົ່າກະຕູໄດ້ຮັກສາຮີດຄອງປະເພນີວັດທະນະທຳຂອງຕົວເອງເປັນຈຳນວນຫຼາຍ. ພວກເຂົາເຊື່ອຜີສາງນາງໄມ້ ແລະ ພວກເຂົາຍັງເຊື່ອຖືຜີຟ້າຜີແຖນທີ່ອາໄສຢູ່ໃນທ້ອງຟ້າ. ກໍຖືວ່າໃນປັດຈຸບັນການເຊື່ອຖືຂອງເຂົາເຈົ້າຍັງເປັນແບບຊັ້ນ. ອໍ ເຫັນບໍ່ພີ່ນ້ອງ? ຫຼັງຄາແບບຊີ້ ວາດພາບເອົາລະ ຈະມີເຮືອນຈຳລອງຢູ່ທາງເດີ ສວນວັດທະນະທຳຊຽງຂວັນ ວັດທະນະທຳບັນດາເຜົ່າຢູ່ທາງເມືອງຫາດຊາຍຟອງພີ່ນ້ອງ. ນີ້ມາເຫັນຫຼັງຄາແບບຊີ້ ໄປເບິ່ງຄືນໄດ້ ສາມາດເບິ່ງໃນຊ່ອງສະຫວັນບັນນາກໍໄດ້ອັບໂຫຼດລົງແລ້ວ. ນີ້ກໍຈະເປັນອັນນ່າແລນແຕນ ຊົນເຜົ່າແລນແຕນ. ໂອ້ ຄືວ່າແລນແຕນເປັນຕົ້ນສະບັບຂອງ ແມ່ນແລນແຕນ ໂອ້ ເປັນຜ້ານະພີ່ນ້ອງ ຂອງປະເທດລາວ ຄວາມໝາຍຄືເຜົ່າແລນແຕນ ໃນພາສາຈີນມີຄວາມໝາຍວ່າ ຍ້ອມຜ້າແລນແຕນ ໄດ້ອົບພະຍົບມາຈາກປະເທດຈີນປະມານ 100 ປີກ່ອນໜ້ານີ້. ປະເທດລາວມີພຽງ 11 ບ້ານທີ່ມີເຜົ່າແລນແຕນອາໄສຢູ່ ມີປະຊາກອນພຽງ 6,600 ຄົນ. ຊົນເຜົ່າແລນແຕນເປັນໜຶ່ງຊົນເຜົ່າທີ່ນ້ອຍທີ່ສຸດໃນ ສປປ ລາວ. ມາສຸດທ້າຍກໍເປັນ ຍັງບໍ່ແມ່ນສຸດທ້າຍພີ່ນ້ອງ ມາເບິ່ງນີ້ກໍເປັນຊົນເຜົ່າອຽວມຽນ. ອຽວມຽນກໍນັບຖືລັດທິເຕົາ ເຊິ່ງເປັນປັດຊະຍາ ແລະ ສາສະໜາທີ່ເຂົາເຈົ້າໄດ້ຮັບອິດທິພົນຈາກຈີນ. ຊົນເຜົ່າອຽວມຽນໄດ້ອົບພະຍົບໄປທາງໃຕ້ຕາມປະເພນີ ຜູ້ຊາຍໃນຊົນເຜົ່າທຸກຄົນໄດ້ຮັບການແຕ່ງຕັ້ງເປັນນັກບວດເຕົາ ເພື່ອໄດ້ຮັບການຍອມຮັບວ່າເປັນສ່ວນໜຶ່ງຂອງບັນພະບຸລຸດ. ມາສຸດທ້າຍກໍເປັນຊົນເຜົ່າລາວ. ເຜົ່າລາວເປັນຊົນເຜົ່າໃຫຍ່ໃນລາວ ປະກວມເອົາເກືອບ 55% ຂອງປະຊາກອນ. ເຂົາເຈົ້າເປັນຄົນລາວສ່ວນໃຫຍ່ອາໄສຢູ່ໃນເຂດທົ່ງພຽງ ແລະ ຕາມແຄມແມ່ນ້ຳຂອງ ເຮັດໄຮ່ເຮັດນາ ກິນເຂົ້າໜຽວທີ່ເປັນເອກະລັກຂອງສະເພາະປະເທດ. ພາສາທີ່ເຜົ່າລາວນຳໃຊ້ແມ່ນພາສາລາວ ເປັນພາສາທາງການຂອງ ສປປ ລາວ ນັ້ນເອງ. ນີ້ກໍຖືວ່າເປັນ ໃນສ່ວນເບື້ອງນີ້ກໍໄດ້ນຳພາທ່ານຜູ້ຊົມໄດ້ຮັບຊົມທາງດ້ານອາຫານຫຼາກຫຼາຍຊົນເຜົ່າຢູ່ໃນລາວນັ້ນເອງພີ່ນ້ອງ. ບາດນີ້ກໍຈະເອົາເປັນມຸມ 360 ອົງສາຢູ່ໃນຈຸດກາງໃຫ້ທ່ານຜູ້ຊົມກ່ອນ. ໂດຍຈະເລີ່ມເບື້ອງນັ້ນຈາກທາງຂຶ້ນເຂົ້າມາກໍຈະເປັນຮູບພາບສະແດງທາງມໍລະດົກໂລກ. ຕໍ່ມາກໍຈະເປັນສະຖານທີ່ທ່ອງທ່ຽວ ສະຖານທີ່ທ່ອງທ່ຽວພາຍໃນ ສປປ ລາວ. ມາສ່ວນເບື້ອງນີ້ກໍຈະເປັນສະຖານທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ. ແລ້ວມາຮອດທາງເບື້ອງນີ້ກໍຈະເປັນທາງອາຫານລາວ ແລະ ຊົນເຜົ່າອື່ນໆ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ໃນສ່ວນເບື້ອງເທິງກໍຈະເຫັນເປັນເພດານສວຍງາມ ການຕົບແຕ່ງຂອງເພິ່ນ. ກໍອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມ. ບາດນີ້ຈະຂຶ້ນໄປທາງສ່ວນເບື້ອງເທິງກ່ອນ ໄປ ຂຶ້ນໄປເບື້ອງເທິງວ່າຈະເປັນແບບໃດ. ທ່ານຜູ້ຊົມເຫັນນັ້ນກໍເປັນຊັ້ນທີ 3. ບາດນີ້ກໍຈະຂຶ້ນໄປ ນີ້ເປັນຊັ້ນດາດຟ້າ. ໂອ້ ເລີ່ມແຈ້ງສະຫວ່າງຂຶ້ນແລ້ວພີ່ນ້ອງ. ນີ້ມາຮອດຊັ້ນເທິງແລ້ວ. ທີ່ຈິງແລ້ວໃນເມື່ອກ່ອນນີ້ເຂົາເຈົ້າຂາຍເຄື່ອງຫຼາຍເດ້ຈຸດນີ້ ແຕ່ວ່າເພິ່ນຖືກຊ່ວງການປັບປຸງໄດ້ເອົາອອກ ຂາຍເຄື່ອງທີ່ລະນຶກຕ່າງໆ ເປັນເສື້ອຜ້າອື່ນໆ. ນີ້ມາຮອດຊັ້ນນີ້ ໂອ້ ຮ້ອນພີ່ນ້ອງ. ກໍຖືວ່າແຫຼະພີ່ນ້ອງ ຂ້າພະເຈົ້າເອງກໍໄດ້ມາຕັ້ງແຕ່ປີ 2004 ກໍໄດ້ 22 ປີກ່ອນ ນີ້ກໍຈະເຫັນ ມາສ່ອງເບິ່ງໃນຈຸດເບິ່ງນີ້ ໂອ້ ເຫັນພາບໃນຖະໜົນ ຖະໜົນລ້ານຊ້າງ ລົດແລ່ນວຶ່ນວັ່ນວຶ່ນວັ່ນ ສວຍງາມພີ່ນ້ອງເອີຍ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັດບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ສ່ວນທີ່ທ່ານຜູ້ຊົມເຫັນເບື້ອງຫຼັງກໍຈະເປັນວັດພູຊວງເທບນິມິດທາດຝຸ່ນ ຫຼືວ່າວັດທາດຝຸ່ນທີ່ຄຸ້ນຫູນັ້ນເອງ. ໃນສ່ວນເບື້ອງນີ້ກໍຈະເປັນໂຮງຮຽນ ມສ ວຽງຈັນ ຫຼືວ່າໂຮງຮຽນມັດທະຍົມສົມບູນຕອນຕົ້ນຕອນປາຍວຽງຈັນ ທີ່ມີຊື່ສຽງໂດ່ງດັງ ເປັນໂຮງຮຽນໃຫຍ່ຢູ່ໃນນະຄອນຫຼວງວຽງຈັນນັ້ນເອງ. ບາດນີ້ຈະຍ່າງໄປທາງເບື້ອງທາງນີ້ ອອກໄປທາງເບື້ອງນີ້ພີ່ນ້ອງ. ໂອ້ ສວຍງາມ 22 ປີຜ່ານໄປພີ່ນ້ອງ. ພຸ້ນ ໄປຮອດພຸ້ນກໍຮອດບ້ານສີສະຫວາດ ຮອດຈຸດນັ້ນພີ່ນ້ອງ. ກໍຖືວ່າເປັນອີກມຸມໜຶ່ງທີ່ທີມງານຊ່ອງສະຫວັດບັນນາໄດ້ນຳພາຊົມມາຮັບຊົມ. ບັດນີ້ຈະໄປທາງເບື້ອງນີ້ ໄປແນມເບິ່ງໄປທາງໂພນເຄັງ ແລ້ວກໍທາງໜອງບອນວ່າຈະເປັນແບບໃດ. ທີ່ຈິງແລ້ວຈຸດນີ້ກໍເປັນ ເພິ່ນເປີດເປັນທາງຂຶ້ນທາງລົງຫັ້ນແຫຼະ ເພິ່ນເປີດ ກໍຖືວ່າໄປເບິ່ງຈຸດພຸ້ນ. ໂອ້ ສວຍ ແນມເບື້ອງເທິງລົງໄປສວຍງາມເດ້ພີ່ນ້ອງ. ຈະມີນ້ຳພຸສອງຈຸດ ໜຶ່ງຈຸດ ສອງຈຸດ. ເພິ່ນຈະເລີ່ມເປີດໃນເວລາຕອນແລງປະມານ 17 ໂມງເຄິ່ງ ຫຼືວ່າ 17 ໂມງໂດຍລວມປະມານນີ້. ຖ້າມີແຂກນັກທ່ອງທ່ຽວມາຫຼາຍ ເພິ່ນກໍຈະເປີດໃຫ້ທ່ານຜູ້ຊົມໄດ້ຮັບຊົມ. ໃນສ່ວນທີ່ລົດແລ່ນມາທາງເບື້ອງນັ້ນພີ່ນ້ອງ ເພິ່ນກໍຈະມີລົດໜຶ່ງແລ່ນມາຈາກທາງສີບຸນເຮືອງ, ອັນທີສອງກໍແມ່ນແລ່ນມາຈາກທາງບ້ານໂພນສະອາດ ໂພນເຄັງ, ອັນທີສາມກໍແມ່ນແລ່ນມາຈາກອັນນ່າທາງໜອງບອນນີ້ ໄປທາງນີ້ ໄປຮອດສີບຸນເຮືອງ. ໄປຊື່ໆນີ້ກໍຈະເປັນໂພນສະອາດ ໂພນເຄັງ ໂພນພະເນົາ ຈອມມະນີ. ສ່ວນເປັນຫ້ອມທີ່ລົດອອກມາຈຸດນັ້ນກໍຈະເປັນມາແຕ່ໜອງບອນ ໄປຊອດທາດຫຼວງວຽງຈັນຢູ່ພຸ້ນ ທາດຫຼວງພີ່ນ້ອງ. ນີ້ເຫັນຈອມນ້ອຍໆດຽວ. ກໍຖືວ່າໃນຍາມກາງເວັນແບບຊີ້ ແຂກກໍຈະບໍ່ຫຼາຍປານໃດ ເພາະວ່າອາກາດຮ້ອນເດ້ພີ່ນ້ອງ. ໃນຍາມຫົວແລງ ສ່ວນຫຼາຍແມ່ນມາເບິ່ງນ້ຳພຸ. ໃນສ່ວນທາງເບື້ອງນີ້ ນັ້ນກໍຈະເປັນສະຖານີລົດເມ BRT ຈຸດປະຕູໄຊ ເກີດໃຫຍ່ຈຸດນັ້ນ. ສ່ວນເບື້ອງນີ້ກໍຈະເປັນສວນປະຕູໄຊພາກຂະຫຍາຍ. ໄປເບິ່ງທາງເບື້ອງນີ້. ສວຍງາມພີ່ນ້ອງ ໄປຊົມນຳກັນ. ນີ້ເຫັນບໍ່? ໃນສ່ວນເບື້ອງນີ້ກໍເປັນປະຕູໄຊພາກຂະຫຍາຍທີ່ເພິ່ນໄດ້ກໍ່ສ້າງສຳເລັດໃນທ້າຍປີ 2024 ພີ່ນ້ອງ, ໃນທ້າຍປີ 2024 ທີ່ຜ່ານມາ. ນີ້ເປັນພາກຂະຫຍາຍ, ເມື່ອກ່ອນເປັນອັນນ່າກະຊວງອຸດສາຫະກຳປ່າໄມ້ຢູ່ໃນຈຸດນີ້. ຈຸດນີ້ແຫຼະ ເພິ່ນກໍໄດ້ປັບປ່ຽນມາເປັນສວນສາທາລະນະປະຕູໄຊພາກຂະຫຍາຍຂອງອີກໜຶ່ງສະຖານທີ່ທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດກໍພໍສົມຄວນເລີຍນະພີ່ນ້ອງ. ກໍຖືວ່າໃນຊ່ວງຕ່າງໆ ກໍມີການຈັດງານຕ່າງໆຢູ່ໃນຈຸດນີ້, ຈັດງານຕ່າງໆ ບໍ່ວ່າເປັນອາຫານ ແລະ ອື່ນໆນະ ເພິ່ນມັກຈັດຢູ່ໃນຈຸດນີ້ພີ່ນ້ອງ. ບາດນີ້ຈະຍ່າງໄປທາງເບື້ອງນີ້ ຫຼັງຈາກນັ້ນຈຶ່ງຈະຂຶ້ນໄປເທິງພຸ້ນອີກ ຍັງອີກໜຶ່ງ ສອງ ເອົາຈົນສຸດພຸ້ນແຫຼະພີ່ນ້ອງ. ເອົາ ມາອີກເບິ່ງບາດໜຶ່ງເບິ່ງນີ້ ພຸ້ນປະຕູ ວັດທາດຝຸ່ນ ເທບນິມິດທາດຝຸ່ນ ຫຼືວ່າວັດທາດຝຸ່ນນັ້ນເອງ. ຈະຂຶ້ນໄປເບື້ອງເທິງບາດນີ້ ໄປຮັບຊົມພ້ອມກັນ. ສວຍງາມພີ່ນ້ອງເອີຍ ບໍ່ໄດ້ມາ 22 ກວ່າປີລະ ລ່າສຸດແມ່ນປີ 2004. ໄປ ໄປ ນີ້ກໍຈະມີເພດານເພິ່ນ ໂອ້ ມີການຕົບແຕ່ງທາສີຄືນໃໝ່ຫຼາຍ ໄປກ່ຽວກອດໂງເງຂຶ້ນໄປ ຂຶ້ນໄປໃຫ້ສຸດພີ່ນ້ອງ. ຄຸ້ມຄ່າ ປີ້ 5000 ກີບ ຂຶ້ນປະຕູໄຊ. ເພິ່ນຖາມວ່າແມ່ນຄົນລາວບໍ່ ວ່າຊັ້ນ. ນີ້ມາຮອດ ໂອ້ ເພິ່ນມີອຳພາພຸ ໂອ້ ມານີ້ຈຸດແຕກຕ່າງກໍມີພະເຈົ້າພີ່ນ້ອງ ເພິ່ນກໍປະຕິສັງຂອນພະເຈົ້າຢູ່ໃນຊັ້ນນີ້. ສາທຸ ສາທຸ ຜູ້ຂ້າກໍໄດ້ຂຶ້ນມາເຫັນຢູ່ໃນຈຸດນີ້. ບັດນັ້ນກໍຈະຂຶ້ນໃນຄັນໄດດອກສະຫວັນໃຫຍ່ ຈະກ່ຽວຂຶ້ນໄປ. ມາເບິ່ງຈຸດນີ້ກ່ອນ. ນີ້ກໍເປັນອີກມຸມພີ່ນ້ອງ ຢູ່ຊັ້ນສູງໆ ກໍຈະເປັນບ່ອນຈຸດທີ່ວ່າທາງຂຶ້ນ. ຖ້າວ່າມີແຂກຂຶ້ນຫຼາຍ ເພິ່ນກໍຊິເປີດທາງນີ້ນຳ, ແຕ່ວ່າດຽວນີ້ເພິ່ນເປີດແຕ່ສອງທາງ ຂຶ້ນ ແລະ ລົງເທົ່ານັ້ນ. ເພິ່ນເຫັນລົດແລ່ນວຸ່ນວັ່ນປານຕົ້ນໜອນ. ໂອ້ ນີ້ທາງລົງ ທາງລົງພີ່ນ້ອງ ເຫັນປະຕູຢູ່ຫັ້ນ ທາງລົງ ແນວເຂົ້າໄປປານປະຕູໄຊນ້ອຍ. ເອົາ ຍ່າງອ້ອມ 360 ອົງສາກ່ອນ ຈຶ່ງຈະຂຶ້ນໄປເຖິງບ່ອນຈຸດສຸດທ້າຍ. ຈະຄ້າຍຄືກັນພີ່ນ້ອງ ຈະມີເປັນຈຸດນີ້ນະ ຄ້າຍໆຄືປະຕູໄຊນີ້ແຫຼະ ເພິ່ນເຮັດເປັນບ່ອນລົງ. ຖ້າມີຄົນຫຼາຍເພິ່ນກໍຈະເປີດອີກ ດຽວນີ້ເພິ່ນເປີດແຕ່ສອງທາງ. ໂອ້ ມາມຸມສູງແນມເຂົ້າໄປພຸ້ນ ກົມມາລຽນ ວັດທາດຝຸ່ນ ຄືຖືວ່າເພິ່ນກໍ່ສ້າງສຳເລັດເບິ່ງ. ຕອນຕໍ່ໄປ ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມຈຸດນັ້ນເນາະ. ຂຶ້ນມາສູງເທົ່າໃດແລ້ວແຮ່ງສວຍງາມເທົ່ານັ້ນ ແນມຈາກມຸມສູງລົງໄປເບື້ອງລຸ່ມ. ອໍ ຈຸດໄຟແດງ. ໂອ້ ຮອດພີ້ລະ. ໂອ້ ປາບໍ່ຕາຍ ນ້ຳຮ້ອນປານນີ້ເນາະ. ສວຍງາມເນາະພີ່ນ້ອງເອີຍ. ພຸ້ນ ໄປພຸ້ນກໍບ້ານສີສະຫວາດ ເຂົ້າໄປພຸ້ນ ໄປຊອດພຸ້ນແຫຼະ ຕະຫຼາດທົ່ງຂັນຄຳ ຈົນຮອດພຸ້ນ. ແຕ່ວ່າບໍ່ໄດ້ຂຶ້ນມາມຸມສູງນີ້ດົນແລ້ວພີ່ນ້ອງເອີຍ. ນີ້ກໍຈະເປັນຈຸດຂັ້ນໄດຂຶ້ນ ຄືທ່ານຜູ້ຊົມ ບັດນີ້ຈະຂຶ້ນໄປເບື້ອງເທິງ. ໂອ້ ອັນເທິງເພິ່ນບໍ່ໃຫ້ຂຶ້ນບໍ່? ແມ່ນລະ ເທິງບໍ່. ໂອ້ ໂອ້ ແມ່ນເດ້ເນາະ. ໂອ້ ກໍຖືວ່າພີ່ນ້ອງ ກໍຖືວ່າ ອັນນ່າ ເພິ່ນບໍ່ໃຫ້ຂຶ້ນໄປຊັ້ນເທິງຄືແຕ່ກ່ອນລະເດີ. ເປັນຫຍັງ? ເພາະວ່າເພິ່ນເອົາພະປະຕິສັງຂອນມາຢູ່ຈຸດນີ້ ເພາະສະນັ້ນເຮົາກໍຈະຂຶ້ນມາຢູ່ໃນແຕ່ຈຸດນີ້ ໃຫ້ທ່ານຜູ້ຊົມໄດ້ຊົມໄດ້ເຫັນ. ກໍຖືວ່າເຮົາມາຮອດຈຸດນີ້ ກໍຖືວ່າເປັນອີກໜຶ່ງຈຸດທີ່ວ່າສວຍງາມ ແລະ ທີ່ທ່ານຜູ້ຊົມເຫັນ. ຂຶ້ນໄປກໍຮອດແຕ່ຫັ້ນພີ່ນ້ອງ ກໍມີພຽງແຕ່ວ່າແນມ ເພາະວ່າສາເຫດກໍເພິ່ນໄດ້ເອົາພະມາຢູ່ນີ້ ສະນັ້ນກໍເລີຍວ່າບໍ່ໄດ້ໃຫ້ຜູ້ຄົນໄດ້ຂຶ້ນ ກໍໄດ້ຈຸດຢູ່ໃນຈຸດນີ້. ກໍສຸດແຕ່ຫັ້ນແຫຼະພີ່ນ້ອງ ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມໄດ້ຮັບຊົມ. ກໍໄດ້ເບິ່ງຮອດຈຸດນີ້ກໍ ໂອ້ຍ ເຫຼືອເຟືອແລ້ວພີ່ນ້ອງ ສວຍງາມ. ນີ້ສັງເກດເບິ່ງ ຢູ່ເບື້ອງປະຕູໄຊ ປະຕູໄຊນີ້ຂຶ້ນກັບບ້ານໂພນໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ຖາມ ໄປໃສລະ? ໄປໃສລະ? ຖາມເພິ່ນກ່ອນ. ອ້າວ ເພິ່ນລົງໄປລຸ່ມແລ້ວ ໄປຖາມເພິ່ນກ່ອນພີ່ນ້ອງເອີຍ ວ່າ ຖາມແດ່ ປະຕູໄຊມັນຂຶ້ນກັບບ້ານອີ່ຫຍັງ? ໂພນໄຊບໍ່ ຫຼືບ້ານຫຍັງ? ຂຶ້ນກັບບ້ານຫຍັງ? ທີ່ສຸດ ຫຼືຢູ່ກັບບ້ານໃດ ຂ້ອຍກໍມາຢູ່ໃໝ່ດອກ. ໂອ້ ວ່າ ມັນຂຶ້ນກັບໂພນໄຊ ວ່າຫັ້ນ ເປັນບ້ານໂພນໄຊກໍວ່ານີ້ເນາະ. ຄືວ່າປະຕູໄຊນີ້ ເອົາ ລອງສະແດງຄວາມຄິດເຫັນມາເດີ ທີ່ວ່າຂ້າພະເຈົ້າວ່ານີ້ແມ່ນຢູ່ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພີ່ນ້ອງ. ຫຼືວ່າເວົ້າຜິດກໍຕ້ອງຂໍໂທດຂໍອະໄພ ກໍສາມາດສະແດງຄວາມຄິດເຫັນໄດ້ພີ່ນ້ອງເອີຍ. ເຫັນບໍ່? ເລາະຈົນທົ່ວ ເບິ່ງຈົນທົ່ວ. ນີ້ຂຶ້ນໄປເທິງກໍໄດ້ສ່ອງເບິ່ງແຕ່ຫັ້ນເດ້ພີ່ນ້ອງ. ມີປ່ອງຢ້ຽມຢູ່ຫັ້ນ. ໂອ້ ນີ້ພະສີໜ້າ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍເປັນການນຳສະເໜີວິດີໂອ ໂອ້ ຂຶ້ນມາປະຕູໄຊ ຖືວ່າຄຸ້ມຄ່າອີ່ຫຼີພີ່ນ້ອງ. ບາດນີ້ກໍຈະໄດ້ລົງໄປອີກບາດໜຶ່ງ. ບາດນີ້ຈະໄດ້ລົງທາງໃໝ່ແລ້ວ ບໍ່ໄດ້ລົງທາງເກົ່າ. ໄປລົງທາງໃໝ່ແລ້ວບາດນີ້. ນີ້ ສວຍງາມ. ຖືວ່າໃນຍຸກນີ້ພີ່ນ້ອງ ນ້ຳມັນແພງນະ ຖ້າວ່ານ້ຳມັນບໍ່ແພງນີ້ກໍຖືວ່າຈະເຫັນລົດຫຼາຍກວ່ານີ້. ນ້ຳແພງໃດ໋. ມື້ນີ້ກໍເປັນວັນທີ 4 ເດືອນ 4 ປີ 2026 ພີ່ນ້ອງ. ກໍຖືວ່າບັນຍາກາດອາກາດຮ້ອນພໍສົມຄວນທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ໄປ ລົງໄປກ່ອນບາດນີ້. ນີ້ມີນັກທ່ອງທ່ຽວເນາະ. ລົງທາງນີ້ ບັດລົງທາງນັ້ນພຸ້ນເດ້ ບັດນີ້ມີທາງລົງຢູ່ພຸ້ນ ເປັນຄັນໄດກ້ຽວໆໆລົງໄປ. ມີນັກທ່ອງທ່ຽວຫຼາຍ. ນີ້ກະຈະເປັນທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມຢູ່ໃນປັດຈຸບັນ ຄືທ່ານຜູ້ຊົມ ກະຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຮັບຊົມປະຕູໄຊໃນປີ 2026. ບັດນີ້ກໍຈະລົງ ກໍຈະມີເປັນສອງເສັ້ນທາງ ຄັນພີ່ນ້ອງເບິ່ງນີ້ກໍຈະເປັນເສັ້ນທາງລົງ ເປັນເສັ້ນທາງລົງ. ບາງຄົນກໍບໍ່ທັນໄດ້ອ່ານເບິ່ງປ້າຍ ກໍສາມາດ ນີ້ມາຮອດຈຸດນີ້ ເມື່ອກ່ອນຂາຍເຄື່ອງນະພີ່ນ້ອງ ຄືຂ້າພະເຈົ້າໄດ້ນຳສະເໜີເບື້ອງຕົ້ນນັ້ນແຫຼະ ຂາຍເຄື່ອງ ເປັນຂອງທີ່ລະນຶກ ເປັນເສື້ອຜ້າຕ່າງໆ ນີ້ເພິ່ນກໍໄດ້ຍັບຍ້າຍໄປຂາຍຢູ່ບ່ອນອື່ນກ່ອນ. ຈະເປັນທາງລົງ ເພິ່ນຈະຂຽນວ່າ exit ໃນສ່ວນເບື້ອງນັ້ນກໍຈະເປັນທາງຂຶ້ນມາ ທີ່ເວລາຂຶ້ນມາກໍຈະມີຮູບປ້າຍແຕ່ລະຊັ້ນ ແຕ່ລະຊັ້ນເພິ່ນເກັບໄວ້ຈັ່ງນີ້. ລົງແລ້ວພີ່ນ້ອງເອີຍ ອາກາດຮ້ອນ ມານີ້ຄືວ່າຊິເຢັນໆເດ້ ເຂົ້າມາໃນ ບັດນີ້ຈະຍ່າງໄປເບື້ອງນັ້ນ ແລ້ວກໍໂຄ້ງມາຊອດນີ້ອີກບາດໜຶ່ງ ໃຫ້ທ່ານຜູ້ຊົມໄດ້ຮັບຊົມ ເປັນມຸມ 360 ອົງສາ ທີ່ໃຫ້ທ່ານຜູ້ຊົມມາເຫັນພາບປະກອບຢູ່ພາຍໃນຊັ້ນທີ 2 ທີ່ປະຕູໄຊ ມາໃຫ້ທ່ານຜູ້ຊົມອີກຄັ້ງໜຶ່ງ. ນີ້ກໍຖືວ່າເປັນແບບໄວໆ ວ່າເປັນຮູບພາບປະກອບສີ່ດ້ານຢູ່ໃນນີ້ເອງ. ອໍ ເບິ່ງແບບເຕັມທີ່ພີ່ນ້ອງ ໂດຍທີ່ຈະບໍ່ມີການຕັດຕໍ່ຫຍັງ ມີແຕ່ວ່າເອົາເປັນພາບແບບເຕັມໆ ສົດໆ ມາໃຫ້ທ່ານຜູ້ຊົມ ໃຫ້ຊົມ. ບັດນີ້ກໍຈະໄດ້ລົງໄປທາງເບື້ອງລຸ່ມ. ກໍຖືວ່າເປັນນັກທ່ອງທ່ຽວ ເພິ່ນກໍໄດ້ມາທ່ຽວມາຊົມເນາະ. ຫ້າມຂີດຂຽນໃສ່ຝາເດັດຂາດ ຕ້ອງລະມັດລະວັງຮັກສາຄວາມສະອາດຊ່ວຍກັນ. ມາຮອດຈຸດນີ້ກໍໃກ້ຈະຮອດຈຸດຊັ້ນໃຕ້ດິນ ຖືວ່າຊັ້ນພື້ນດິນເປັນທີ່ຮຽບຮ້ອຍພີ່ນ້ອງ. ກໍຖືວ່າອີກບັນຍາກາດພຸ້ນກໍຈະເປັນຈຸດໜຶ່ງທີ່ເພິ່ນຂາຍປີ້ຢູ່ໃນຈຸດນັ້ນ. ຈະມີ ເພິ່ນຈະເລີ່ມເປີດເວລາ 8 ໂມງເຊົ້າຮອດ 5 ໂມງແລງ ຫຼືວ່າ 8 ໂມງຮອດ 17 ໂມງ ທຸກໆວັນຈັນຮອດວັນອາທິດນັ້ນເອງ. ບັດນີ້ກໍຈະໄປທາງ ນີ້ ອອກມາຮອດເບື້ອງລຸ່ມແລ້ວພີ່ນ້ອງເອີຍ. ໃນທີ່ສຸດກໍຂຶ້ນກັບໄປໂງ່ມາ ມາຮອດທີ່ເດີມເປັນທີ່ຮຽບຮ້ອຍ. ເບື້ອງນັ້ນກໍຈະເປັນເບື້ອງທີ່ເພິ່ນເປີດນ້ຳພຸ. ເປັນຈັ່ງໃດທ່ານຜູ້ຊົມ? ມາຮອດນີ້ການນຳສະເໜີວິດີໂອໂຕນີ້ຂໍຈົບໄປກ່ອນ, ພົບກັນໃໝ່ຕອນຕໍ່ໄປ, ຂໍລາກ່ອນ.